ນີ້ຊິມາເວົ້າເທດສະໜາເລື່ອງລົມ ເພາະວ່າມີຍາດໂຍມ ຍາດຕິທຳຢູ່ປາກເຊ ເປັນເຈົ້າໜ້າທີ່ ແຕ່ວ່າເພິ່ນມີເວລາໃຫ້ກັບຕົນເອງ ກໍໂມທະນາສາທຸ. ມີເວລາບຳເພັນພຽນພາວະນາ ຖືວ່າຜູ້ໃດໃຫ້ເວລາແກ່ຕົວເອງ ຜູ້ນັ້ນນະຮັກຕົວເອງ. ໃຫ້ເວລາຮັກສາສິນ ໃຫ້ເວລາການບຳເພັນພຽນພາວະນາ ໃຫ້ເວລາການຈະເລີນສະມາທິ ໃຫ້ເວລາການເບິ່ງລົມ. ນີ້ແຫຼະ ບຸກຄົນນັ້ນແຫຼະ ເປັນຜູ້ທີ່ຈະເລີນຕໍ່ໄປ. ຖ້າບຸກຄົນໃດຊິເຂົ້າວັດ ໂອ້ຍ ຂ້ານ້ອຍຄາວຽກ, ຊິເຂົ້າຟັງພະທຳຄຳສອນ ໂອ້ຍ ຂ້ານ້ອຍຄາວຽກ, ມີແຕ່ຄາວຽກ ບໍ່ເຄີຍຕອບຄຸນ ຕອບແທນຕົວເອງເລີຍ, ບໍ່ເຄີຍໃຫ້ໂອກາດຕົວເອງເລີຍ, ມີແຕ່ຄາກັບຄາ. ບັດຕາຍໄປເດ້ ບັດນີ້ ຍົມມະທູດຊິວ່າຈັ່ງໃດ? ໂອ້ຍ ເຈົ້າຕອນມີເປັນມະນຸດຢູ່ ເຈົ້າຍັງຄາວຽກ, ອັນນີ້ກະເຈົ້າກະຄາ, ຄາຫຍັງ? ຄາບໍ່ມີບຸນ. ນີ້ແຫຼະ ຄົນເຮົາເກີດມາທັນທີ ເກີດມາສະຫວ່າງແລ້ວ ຢ່າສູ່ຕິດເລີຍ, ຢ່າສູ່ຕິດນຳກາມະຄຸນຫ້າ, ຢ່າສູ່ຕິດນຳເສດມູນພອຍຂອງໂລກ, ຢ່າສູ່ຕິດນຳຄວາມມັ່ງມີສີສຸກ, ຢ່າໄປຕິດນຳຄວາມສະບາຍເລີຍ. ຕິດໃນສົມບັດທາງໂລກ ມັນຂອງໃຊ້ຊົ່ວຄາວ, ສົມບັດທາງໂລກນີ້. ຄັນເຈົ້າຕິດນະ ເຈົ້າກໍຊິຫຼົງກົນ ວຽນວ່າຍຕາຍເກີດຢູ່ໃນນີ້. ຄັນເຈົ້າບໍ່ຮູ້ຈັກບາບບຸນຄຸນໂທດ ເຈົ້າຊິຫຼັບໄຫຼ, ເຈົ້າຊິບໍ່ມີສະຕິປຸກມັນເລີຍ. ເຈົ້າໄດ້ເກີດມາຍ້ອນຫຍັງ? ຍ້ອນເຈົ້າມີບຸນ, ຍ້ອນເຈົ້າເຄີຍຮັກສາສິນ ບຳເພັນພຽນພາວະນາ, ຍ້ອນເຈົ້າຮູ້ຈັກພະຄຸນ ກະຕັນຍູຕໍ່ພໍ່ຕໍ່ແມ່, ຍ້ອນເຈົ້າເຄີຍຮັກສາສິນ ບຳເພັນພຽນພາວະນາ. ເຈົ້າເກີດມາເປັນຄົນແລ້ວ ເຈົ້າເອົາບຸນຕໍ່ບຸນ, ຢ່າເອົາບາບຕໍ່ບາບ. ບຸນຕໍ່ບຸນຄືຫຍັງ? ຄືເຈົ້າໃຫ້ໂອກາດຕົວເອງ ເຂົ້າວັດເຂົ້າວາ ເຂົ້າຟັງພະທຳຄຳສອນ, ເຂົ້າຮັກສາສິນ ບຳເພັນພຽນພາວະນາ, ເຂົ້າຈະເລີນເມດຕາ, ໃຫ້ໂອກາດຕົວເອງ ເຂົ້າໄປພາວະນາ. ນີ້ແຫຼະ ເຂົາເອີ້ນວ່າເອົາບຸນຕໍ່ບຸນ. ຄົນທີ່ບໍ່ເອົາບຸນຕໍ່ບຸນ ຄົນນັ້ນເປັນຄົນທີ່ປະໝາດ, ໄດ້ເກີດມາເປັນຄົນພໍ້ແສງສະຫວ່າງ, ພໍ້ພະທຳຄຳສອນ, ໄດ້ເກີດມາໃນຍຸກສະໄໝ ໄດ້ຟັງພະທຳຄຳສອນແລ້ວ ເຈົ້າປະໝາດ. ປະໝາດຄືເຈົ້າບໍ່ເຂົ້າວັດ ບໍ່ເຂົ້າວາ ບໍ່ເຂົ້າຮັກສາສິນ ບຳເພັນພຽນພາວະນາ, ບໍ່ເຂົ້າສະສົມບຸນບາລະມີ, ບໍ່ເຂົ້າຟັງພະທຳຄຳສອນ ແລະ ເຈົ້າກໍບໍ່ຮູ້ຈັກບາບບຸນຄຸນໂທດ. ເມື່ອບໍ່ຮູ້ຈັກບາບບຸນຄຸນໂທດ ແລະ ເຈົ້າກໍໄປສູ່ທີ່ຕ່ຳ. ເມື່ອໄປສູ່ທີ່ຕ່ຳແລ້ວ ເຈົ້າຊິໄຫຼໄປກັບຄວາມຄິດຕະຫຼອດເລີຍ. ເມື່ອໄຫຼໄປສູ່ຄວາມຄິດ ເຈົ້າກໍບໍ່ມີເບກ, ບໍ່ມີເບກທີ່ຈະໄປຕັດຄວາມຄິດໄດ້. ຄືມື້ນີ້ ມີໂຍມໂທມາຈາກປາກເຊ, ກັບລູກສິດລູກຫານີ້ແຫຼະ. ເພິ່ນເວົ້າວ່າ ເຮັດຈັ່ງໃດຈັ່ງເຂົ້າສະມາທິໄດ້? ເຮັດຈັ່ງໃດຈັ່ງເຂົ້າຊານໄດ້? ໂອ້ຍ ເຈົ້າຂອງວ່າ ຈະຟ້າວໄປຮອດຂັ້ນນັ້ນເລີຍ. ຄັນເຮົາຈະໄປຮອດຂັ້ນນັ້ນ ແຕ່ວ່າເລື່ອງລົມເຮົາຍັງບໍ່ຮູ້ຈັກເລີຍ. ກ່ອນທີ່ເຮົາຈະເຂົ້າໄປສູ່ສະມາທິ, ກ່ອນຈະເຂົ້າໄປສູ່ ຊານ ມັນຕ້ອງຜ່ານເລື່ອງລົມ ໃຫ້ຮູ້ຈັກເລື່ອງລົມ. ລົມນີ້ ຄັນເຮົາບໍ່ມີຄວາມພຽນ ບໍ່ມີສັດທາ ເຮົາຈະບໍ່ເຫັນລົມ. ທີ່ໂຍມເພິ່ນໂທມານັ້ນ ເພິ່ນມີສັດທາໜ້ອຍໜຶ່ງ ແລ້ວກະຈະເຂົ້າກະໂດດ ກະໂດດຈາກເລື່ອງລົມໄປສູ່ຊານເລີຍ ໄປສູ່ຄວາມສະຫງົບເລີຍ ມັນບໍ່ໄດ້. ມັນຕ້ອງຮູ້ຈັກເລື່ອງລົມວ່າ ເວລາເຮົານັ່ງສະມາທິນີ້ ນັ່ງນິ່ງໆນີ້ ຊຳລະເນື້ອຕົວໃຫ້ມັນເຢັນ ບໍ່ໃຫ້ມັນມີເຫື່ອ ບໍ່ໃຫ້ມັນຫງຸດຫງິດ ໃຫ້ມັນໂລ່ງ ແລະ ລຳໄສ້ໃນທ້ອງເຮົານີ້ ບໍ່ໃຫ້ມີຂອງໜັກ ໃຫ້ທ້ອງນີ້ວ່າງ. ເປັນຫຍັງກຳມະຖານເພິ່ນມັກສັນເຂົ້າຄາບດຽວ? ຍ້ອນຫຍັງ? ຍ້ອນກັນນິວອນ ຍ້ອນກັນທີ່ວ່າເຮົາຝຶກເບິ່ງລົມບໍ່ໃຫ້ມັນຟຸ້ງຊ່ານ. ຖ້າເກີດເຮົາສັນເຂົ້າສອງຄາບ ສັນເຂົ້າສອງຄາບແລ້ວ ທີນີ້ເຮົາມານັ່ງຈະເລີນສະມາທິ. ເມື່ອຈະເລີນສະມາທິແລ້ວ ມັນນັ່ງແປັບໜຶ່ງນີ້ນະ ມັນສັບປະໂງກແລ້ວ ສັບປະໂງກ ມັນນິວອນມັນເຂົ້າເດ້ ມັນບໍ່ມີສັດທາທີ່ຕັ້ງໝັ້ນໃນເບິ່ງລົມ. ເມື່ອນິວອນເຂົ້າກໍງ່ວງນອນ ງ່ວງນອນ ນັ່ງບາດໃດກໍສັບປະໂງກ ສັບປະໂງກແລ້ວກະ ເຈົ້າກໍບໍ່ມີກຳລັງຊິໄປຕັດຄວາມຄິດ ຕັດຄວາມປຸງແຕ່ງໄດ້. ຈິດເຈົ້າບໍ່ມີພະລັງທີ່ຈະໄປລະນິວອນຫ້າໄດ້ ທີ່ຈະໄປຕັດຄວາມລັງເລສົງໄສໄດ້. ຍ້ອນຫຍັງ? ຍ້ອນວ່າຝຶກກຳລັງສະມະຖະບໍ່ໄດ້. ເຮົາຕ້ອງຮູ້ຈັກເລື່ອງລົມ. ລົມນີ້ນະ ຖ້າເກີດວ່າເຮົາຢາກຝຶກໃຫ້ມັນຮູ້ຈັກສະພາວະວ່າລົມດຶງເຂົ້າຍາວໆ ປ່ອຍຍາວໆ ມັນມີຄວາມຮູ້ສຶກແບບໃດ? ແລະ ດຶງລົມຈົນເຫັນລົມເປັນແທ່ງ ມັນຮູ້ສຶກແບບໃດ? ເຮົາຕ້ອງສັງເກດໄດ໋. ເຮົາເບິ່ງລົມ ຖ້າໃຜບໍ່ສັງເກດ ໂອ້ຍ ຕັ້ງຫຼັກປຶບ ບໍ່ສັງເກດເບິ່ງລົມ. ເມື່ອບໍ່ສັງເກດເບິ່ງລົມ ມັນຟຸ້ງຊ່ານ ມັນຟຸ້ງຊ່ານ ແລະ ເວລາມັນຄັນ ເວລາມີຫຍັງມາແທງເຮົາ ແທງຂາ ແທງຄໍ ຄັນຍຸບໆຍັບໆ ຕຳໜ້າຕຳຕາ ເຮົາກໍລູບມັນລະ ເຮົາກໍອອກລະ ຄວາມຕັ້ງໝັ້ນກໍບໍ່ມີແຫຼະ ແລະ ເຮົາກໍບໍ່ເຫັນລົມ ເພາະວ່າເຮົາຂາດຄວາມຕັ້ງໝັ້ນ. ນີ້ແຫຼະ ຄົນເຮົາ ຄັນຊິໄປຮອດຈຸດທີ່ຈະເຂົ້າສະມາທິ ເຂົ້າຊານ ປະຖົມຍະຊານນີ້ ເຮົາຕ້ອງຕັ້ງໝັ້ນເດັດດ່ຽວ ຕ້ອງຮູ້ຈັກລົມ. ເວລາເຮົານັ່ງນີ້ ຕັ້ງໂຕຕົງໆນີ້ ມັນຈະຄັນຕາມແຂ້ງ ຕາມຂາ ຕາມໜ້າ ຕາມຕາ ເຮົາກໍປ່ອຍມັນເລີຍ. ມັນຈະໜັກ ບາງທີມັນຈະເຈັບໜ້າເອິກ ບາງທີມັນຈະເຈັບໜ້າຜາກ ບາງທີມັນຈະໜ່ວງໃນຮູດັງນີ້ໜັກໆນີ້ ໜ່ວງໆ ໜັກໃນດັງນີ້ ກໍບໍ່ຕ້ອງໄປສົນໃຈຫຍັງມັນ. ບາງທີກໍຄາງກະໄຕນີ້ແຂງກະເດຢູ່ ບາງທີກໍຫູແຂງເປັກເລີຍ ບາງທີກໍໜ້ານີ້ ຕານີ້ ຕາແຂງໂລເລີຍ ມັນເຂົ້າທາງຕາເດ້. ບາງທີກໍສະມະຖະນີ້ ມັນເຂົ້າທາງໄສ້ສະດືນີ້ ມັນຈະແຂງ ມັນເຂົ້າທາງໃດ ມັນແຂງທາງນັ້ນເດ້ ສະພາວະໂຕນີ້. ແຕ່ບໍ່ຕ້ອງໄປສົນໃຈມັນ ໃຫ້ຕັ້ງໝັ້ນໃນລົມ ໃຫ້ຮູ້ຈັກລົມ. ເວລາຈະດຶງເຂົ້ານີ້ ດຶງຍາວໆ ປ່ອຍຍາວໆ ດຶງຍາວໆໄປ. ເມື່ອມັນເຫັນລົມຍາວໆແລ້ວ ມັນຮູ້ສຶກເປັນຈັ່ງໃດ? ເຮົາສັງເກດສະພາວະຂອງມັນ. ແລະ ເວລາເຮົາດຶງຍາວໆ ປ່ອຍຍາວນີ້ ມັນຈະລະອຽດເຂົ້າ ລະອຽດເຂົ້າ ລະອຽດເຂົ້າ. ຖ້າເກີດວ່າມັນບໍ່ລະອຽດ ຈິດເຮົາກໍບໍ່ສະຫງົບ ຈິດເຮົາຍັງຟຸ້ງຊ່ານ. ຖ້າເກີດວ່າມັນລະອຽດເຂົ້າ ໃຫ້ຕາມໄປຮູ້ສຶກຂອງລົມທີ່ມັນລະອຽດເຂົ້າ ລະອຽດເຂົ້າ ລະອຽດເຂົ້າ ມັນຫາຍໄປ ຫາຍໄປປຶບ ຄັນມັນຫາຍນີ້ນະ ລົມລະອຽດນະ ລົມບໍ່ມີນີ້ນະ ສະແດງວ່າຈິດເຮົາສະຫງົບ. ນີ້ ເວລາມັນສະຫງົບແລ້ວ ເຮົາເບິ່ງຈິດມັນເປັນຈັ່ງໃດ ຄວາມຮູ້ສຶກຂອງມັນ ມັນພູມໃຈບໍ່? ມັນເບີກບານບໍ່? ມັນພໍໃຈໃນການສະຫງົບບໍ່? ເຮົາເບິ່ງ ສັງເກດເບິ່ງຈິດມັນ ຮູ້ສຶກວ່າ ຄັນເວລາມັນລົມຫາຍໄປປຶບນີ້ ໂຕມັນແຂງບໍ່ ຫຼືໂຕມັນອ່ອນ? ຖ້າລົມລະອຽດປຶບ ໂຕຈະແຂງ ມັນຈະບໍ່ເອນຊ້າຍບໍ່ເອນຂວາເດ້. ໂຕນີ້ມັນຈະແຂງເປກເລີຍ ມັນຈະດຶງມັນເອງເດ້. ເຈົ້າຈະເອນຈັ່ງຊີ້ກໍບໍ່ໄດ້ ເຈົ້າຈະເອນຈັ່ງຊີ້ກໍບໍ່ໄດ້. ຖ້າກ່ອນທີ່ຈະເຂົ້າໄປຮອດສະພາວະໂຕລົມລະອຽດນີ້ ມັນມີຢູ່ສະມະຖະໂຕໜຶ່ງອະ ມັນຈະດຶງດັງນີ້ ມັນໜັກທາງດັງນີ້ ດຶງລົງນີ້ ດຶງລົງພື້ນນີ້ ມັນຈະແຈບເລີຍ ມັນດຶງລົງມານີ້ ນີ້ ໂຕນີ້ ບໍ່ໃຫ້ຕົກໃຈ ບໍ່ໃຫ້ຕົກໃຈ ໃຫ້ເຮັດຕໍ່ໄປ. ຄືໂຍມເພິ່ນໂທມາຈາກໃສກໍບໍ່ຮູ້ລະ ຈາກໃສກໍບໍ່ຮູ້. ບາງຄັ້ງນະ ເຮົານັ່ງນີ້ນະ ນັ່ງສະມາທິນີ້ ລົມລະອຽດເຂົ້າ ລະອຽດເຂົ້າ ມັນວູບ ປຽບສະເໝືອນກັບເຮົາຕົກທີ່ສູງ ວູບລົງ ເໝືອນກັບເຮົາຕົກໜ້າຜາບໍ ຫຼືວ່າຕົກທາງເທິງລົງມາບໍ? ບໍ່ຕ້ອງໄປສົນໃຈ ເພາະວ່າຈິດດວງນີ້ນະ ມັນບໍ່ມີມື້ຕາຍ ມັນຕາຍບໍ່ເປັນ ຈິດດວງນີ້. ໃຫ້ເຮົາເຮັດຕໍ່ໄປ ເພີ່ມສັດທາ ເພີ່ມຄວາມພຽນ ບໍ່ຕາຍໃຫ້ມັນດີ ບໍ່ດີໃຫ້ມັນຕາຍ. ຕ້ອງມອບກາຍຖວາຍຊີວິດ ເຖິງເຈົ້າຈະເຂົ້າໄປສູ່ລົມລະອຽດໄດ້. ບໍ່ຕ້ອງໄປກັງວົນເລື່ອງຫຍັງໃນທາດສີ່ຂັນຫ້າ ເພາະວ່າທາດສີ່ຂອງຂັນຫ້ານີ້ ມັນເປັນແຄ່ພຽງຂອງໃຊ້ຊົ່ວຄາວ. ມັນມີເກີດ ແລະ ມີແກ່ ແລ້ວກໍມັນມີແຕກສະຫຼາຍໄປສຸດທ້າຍມາ. ແຕ່ຈິດດວງນີ້ນະ ມັນບໍ່ມີມື້ຕາຍ ບໍ່ຕ້ອງຢ້ານ. ຖ້າເຮົາຕາຍໃນຕອນພາວະນາ ເຮົາກໍບໍ່ຕົກຕ່ຳແນ່ນອນ ລ້ານເປີເຊັນ. ເພາະສະນັ້ນ ເຮົາເພີ່ມຄວາມພຽນໄປເນາະ. ກັບມາເລື່ອງລົມ ແລະ ລົມຂັ້ນທີໜຶ່ງ ທີ່ເຮົາຈັກຜ່ານຈາກໂຕດຶງນີ້ ບາງທີນະ ມັນດຶງໜ້ານະ ດຶງລົງນະ ບາງທີມັນເຈັບໜ້າຜາກນະ ບາງທີມັນເຈັບສະໝອງຂ້າງດຽວນະ. ບາງຄົນນະ ເຫັນມັນເຈັບແລ້ວບໍ່ກ້າເຮັດຕໍ່ ເຮັດຕໍ່ໄປ ດຶງລົມຕໍ່ໄປ ໃຫ້ມັນແຕກເລີຍ ດຶງໃຫ້ມັນແຕກໄປເລີຍ ໃຫ້ມັນຜ່ານໄປເລີຍ ໃຫ້ມັນຜ່ານໄປໂຕນີ້ໄປ. ຄັນຜ່ານໄປສະພາວະໂຕນີ້ນະ ມັນກໍໄປສູ່ຄວາມສະຫງົບໄດ້. ບາງທີມັນຜ່ານຈາກເຈັບໜ້າເອິກໄປ ມັນກໍໄປສູ່ຄວາມສະຫງົບໄດ້. ບາງທີມັນຜ່ານຈາກຄັນຍຸບໆ ຍັບໆ ຕາມໜ້າຕາມຕາ ມັນເປັນອັນຄືໃຍແມງມຸມນີ້ ມັນຈະກວບໂຕເຮົາ ຟຶບ ມັນກວບປຶບ ແລ້ວເຮົາຄັນນີ້ ມັນເປັນເສັ້ນເລືອດຝອຍຕາມຮູດັງນີ້ ຢ່າງລະເສັ້ນ ເຂົ້າຫູຢ່າງລະເສັ້ນ ໃນຂີ້ສົບນີ້ຢ່າງລະເສັ້ນນີ້ ມັນຈະເປັນເສັ້ນເລືອດຝອຍໆ ຕາມໜ້າຕາມຕານີ້ ມັນຈະເປັນເສັ້ນເລືອດຝອຍ. ເວລາມັນຄັນນີ້ ຍຸບໆ ຍັບໆ ຄັນຕາມໜ້າຕາມຕານີ້ ຢ່າໄປເກົາມັນ ອົດທົນມັນໄວ້. ຖ້າເຈົ້າຜ່ານຈຸດຕົງນີ້ໄປນະ ເຈົ້າຊິພໍ້ລົມລະອຽດ. ຕໍ່ໄປເຈົ້າດຶງລົມເຂົ້າໄປນີ້ ນິ່ງໆ ນີ້ ມັນຄັນກະຢ່າມັນ ບໍ່ຕ້ອງໄປຕີງມັນ ດຶງຍາວໆ ປ່ອຍຍາວໆ ມັນຈະເປັນແທ່ງ ເປັນຄວັນຢາສູບກ່ອນ ເປັນຄວັນຢາສູບ ປຸດ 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 ຫາຍໄປ ຫາຍໄປ ໄປ ປຸດ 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 ດຶງຍາວໆ ປ່ອຍຍາວ ປຸດ ປຸດ ດຽວຈະເປັນແທ່ງ ເປັນແທ່ງຫຼອດສີຂາວໆນະ ປຸດ ປຸດ ໂຕມັນຈະນິ່ງເຂົ້າ ນິ່ງເຂົ້າ ເໝືອນມັນຊິເຫາະນີ້ ດຶງຍືດຂຶ້ນ ຍືດຂຶ້ນນີ້ ຍືດຂຶ້ນນີ້ ປຸດ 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 ຊ່ວງນັ້ນຈະບໍ່ເຫັນຄວາມເກີດດັບ ຈະເຫັນແຕ່ລົມຢ່າງດຽວ. ຄັນເຮົາຕັ້ງໝັ້ນໃນລົມໃດ໋ ຢ່າໄປຕັ້ງໝັ້ນໃນຄວາມເຫັນຄວາມຄິດໃດ໋ ຕ້ອງຕັ້ງໝັ້ນກັບລົມຢ່າງດຽວເລີຍ ປຸດ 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 ຫາຍໄປ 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 ຫາຍໄປ. ເຮົາກໍເບິ່ງຄວາມຮູ້ສຶກຂອງມັນ ມັນພໍໃຈບໍ່? ມັນນິ່ງບໍ່? ໂອ້ໂຫ ຄວາມສຸກຕອນເຫັນລົມເປັນແທ່ງນະ. ໃນໂລກໃບນີ້ ເງິນ 100 ລ້ານ 1000 ລ້ານ ມີແຕ່ຄວາມທຸກ ແຕ່ລົມນະ ໂອ້ໂຫ ຄວາມສຸກຫາຫຍັງມາທຽບ ມາປຽບ ມາປຽບເປີຍບໍ່ໄດ້. ດຶງເຂົ້າອອກ ປຶບ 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 ຫາຍປຶບ ເມື່ອຫາຍໄປປຶບ ໂຕນີ້ແຂງເປກເລີຍ ເຫັນແຕ່ລົມຢູ່ດຽວ ແຕ່ວ່າລົມມັນມີ ຢ່າໄປຕົກໃຈ ລົມມັນມີ ແຕ່ວ່າມັນຈະອອກຕາມຂົນບໍ ຕາມດັງກໍອອກ ແຕ່ວ່າມັນອອກໃຫ້ເຈົ້າ ຖ້າເຈົ້າມີສະຕິ ເຈົ້າຈະມີຄວາມຮູ້ສຶກອຸ່ນໆ ພຸດ ພຸດ ຈະຫາຍປຶບ ຫາຍລະອຽດເລີຍ ສະແດງວ່າຫາຍລະອຽດແລ້ວ ສະແດງວ່າຈິດເຮົານີ້ນິ່ງແລ້ວ ຈິດສະຫງົບແລ້ວ ມີຄວາມສຸກແລ້ວ ເຈົ້າສຸກ ປຽບສະເໝືອນນັ່ງຢູ່ໃນກາງອາກາດເລີຍ ນັ່ງຢູ່ປະມານ ມັນອີ່ມຕອນໃດ ເຮົາຕ້ອງເບິ່ງມັນ ເບິ່ງລົມ ບໍ່ໃຫ້ມັນຂາດເດ້ ເຜີໆນີ້ນະ ຖ້າເຂົ້າໄປຮອດຈຸດຕົງນີ້ນະ ຈະບໍ່ມີຄວາມຄິດ ຈະບໍ່ມີຄວາມຈຳ ຈະມີສະຕິຢູ່ຕັ້ງໝັ້ນຢູ່ໃນລົມຢ່າງດຽວ ມັນເຖິງຈະຢູ່ໄດ້ນານທີ່ສຸດ ຢູ່ໄດ້ 3-4 ຊົ່ວໂມງ 4-5 ຊົ່ວໂມງ ຄູບາເຄີຍເຂົ້າຮອດ 7 ຊົ່ວໂມງ ຈະຢູ່ສຸກທີ່ສຸດເລີຍ ເວລາມັນອອກມານະ 7 ຊົ່ວໂມງນີ້ປຽບສະເໝືອນກັບເວລາແປັບດຽວ ມັນບໍ່ໄດ້ເຫິງເລີຍ ຄັນເຂົ້າສະມາທິນີ້ນະ ຄືມື້ນັ້ນຄູບາເຂົ້າ 3 ຊົ່ວໂມງເຄິ່ງ ປຽບກັບນັ່ງຢູ່ໃນ ຕອນທີ່ໄປທຸດົງ ປຽບກັບປະມານ 30 ນາທີນີ້ ປະມານນີ້ແຫຼະ ນະ ຄວາມຮູ້ສຶກ ຖ້າເກີດເຮົາເຂົ້າໄປຮອດຈຸດຕົງນີ້ ເຮົາຈະອອກຈາກສະມາທິມານີ້ນະ ມັນອີ່ມ ມັນອີ່ມແລ້ວກໍມັນຈະຄາຍອອກ ເມື່ອຄາຍອອກ ໃນຈິດໃນໃຈນີ້ມັນໂລ່ງປອດໂປ່ງເລີຍ ໃນສະໝອງນີ້ມັນຈະບໍ່ມີຫຍັງເລີຍ ປຽບກັບຄົນທີ່ວ່າບໍ່ມີຄວາມຄິດ ບໍ່ມີຄວາມຈຳຫຍັງເລີຍ ມັນຈະໂລ່ງ ສະຫວ່າງໂຈ້ເລີຍ ຄວາມຄິດຈະບໍ່ມີ ແລະຄວາມປຸງແຕ່ງ ຖ້າເກີດເຮົາເຂົ້າຮອດລົມຂະໜາດນີ້ນະ ຄວາມປຸງແຕ່ງນີ້ຈະບໍ່ຄ່ອຍມີ ເພາະວ່າມັນເຫັນປຶບມັນຫາຍປັບ ຫາຍແລ້ວໂລ່ງເລີຍເດ້ ຫາຍແລ້ວໂລ່ງເລີຍ ມັນຈະບໍ່ປຸງຕໍ່ ແລະມັນຈະບໍ່ຍຶດໃນຄວາມຄິດ ມັນເຫັນຂຶ້ນມາປຸບ ຫາຍແວັບ ເຫັນປຸບຫາຍແວັບ ເຫັນປຸບຫາຍແວັບເລີຍ ອີຫຍັງຈະເຂົ້າມາປຶບ ມັນຈະມີກຳລັງຕັດ ບໍ່ຄືປະຖົມຍະຊານໃດ ຄັນປະຖົມຍະຊານນີ້ ຊານທີໜຶ່ງນີ້ ເຫັນຫຍັງມານີ້ປຶບ ມັນຈະປຸງແຕ່ງເລີຍ ຄວາມດີໆ ຄິດເລື່ອງດີໆ ຢາກຊ່ອຍຜູ້ນັ້ນ ຢາກຊ່ອຍຜູ້ນີ້ ຢາກມີເມດຕາຕໍ່ຜູ້ນັ້ນຜູ້ນີ້ ຢາກເຮັດໃຫ້ຜູ້ນັ້ນຜູ້ນີ້ ໂອ້ຍ ມັນສົງສານໄປໝົດເລີຍ ມັນຄິດດີໆທັງນັ້ນເລີຍ ແຕ່ວ່າມັນຕັດຄວາມປຸງແຕ່ງບໍ່ໄດ້ ຍ້ອນຫຍັງ? ຍ້ອນກຳລັງມັນບໍ່ພຽງພໍ. ຖ້າກຳລັງມັນພຽງພໍນະ ຮອດຊານສອງ ຊານສາມ ອັບປະນາສະມາທິນະ ມັນຕັດເລີຍ ມັນຈະຕັດສິ່ງທີ່ດີໆ ສິ່ງທີ່ຮ້າຍໆ ມັນຈະຕັດອອກເລີຍ. ເພາະສະນັ້ນ ເຮົາບໍ່ຕ້ອງຫ່ວງວ່າ ຄົນທີ່ວ່າຍາດໂຍມມັນໂທມານະ ຢາກເຂົ້າຊານ ຢາກເຂົ້າສະມາທິ ຄວາມຢາກຫັ້ນນະ ມັນໄປຕັນໜ້າເຈົ້າແລ້ວ ທັງໆທີ່ເຮົາສັງເກດລົມຍັງບໍ່ທັນໄດ້ເລີຍ ຄັນເຈົ້າສັງເກດລົມໃຫ້ມັນໄດ້ກ່ອນ ລົມຂັ້ນທີໜຶ່ງ ເຮົາມີຄວາມສຸກສ່ຳໃດ? ຄັນເປັນຄວັນຢາສູບ ອັນດັບທີໜຶ່ງ ເຮົາມີຄວາມສຸກສ່ຳໃດ? ຂັ້ນທີສອງເປັນແທ່ງ ຂັ້ນທີສາມເປັນເມັດພລອຍ ເປັນເມກ ມີຄວາມສຸກສ່ຳໃດ? ເຮົາຕ້ອງສັງເກດລົມເດ້ ມັນເຂົ້າຮອດກາງດັງ ມັນເຂົ້າຮອດປອດ ມັນຕຶງຂຶ້ນ ປ່ອຍມາ ມັນຈະແວບ ມັນຈະຮອດໜ້າເອິກ ຮອດຄໍ ຮອດຊອກຄໍ ຮອດກາງດັງ ມັນຈະຫາຍໄປ ຫາຍໄປ ຫາຍແວັບເລີຍ ຫາຍແວັບແລ້ວປຶບ ໂຕນີ້ມັນຈະດຶງນິ່ງຂຶ້ນ ນິ່ງຂຶ້ນ ນິ່ງຂຶ້ນ ໂອ້ຍ ຄວາມສຸກຫາປະມານບໍ່ໄດ້ເລີຍ. ນີ້ ຍາດໂຍມ ຕ້ອງເຂົ້າໄປຮອດລົມ ລົມລະອຽດ ລົມມີສາມລະດັບ ໜຶ່ງ ຄວັນຢາສູບ ສອງ ເມັດພລອຍ ສາມ ເມກ. ຕ້ອງສັງເກດເລື່ອງລົມ ຖ້າໃຜຢາກເຂົ້າຮອດຊານໄດ້ ບໍ່ວ່າຊານຫຍັງຄູບາບໍ່ຈັກ ແຕ່ວ່າຊານນີ້ ເຂົ້າຊານນີ້ ຄູບາຮູ້ວ່າ ເວລາມັນດຶງນີ້ ຫຼືວ່າເວລາມັນໝູນນີ້ ອິງ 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 ດັບປຶ້ງໄປເລີຍ. ມັນຈະລອຍຢູ່ກາງອາກາດ. ເມື່ອມັນລອຍຢູ່ກາງອາກາດ ມັນຈະບໍ່ມີຄວາມຄິດ ບໍ່ມີຄວາມຈຳ ບໍ່ມີຫຍັງເລີຍ ມັນຈະດັບ ດັບເໜືອເວທະນາເລີຍ ບໍ່ມີຫຍັງເລີຍ ມັນຈະລອຍຢູ່ກາງອາກາດ. ຖ້າມີຄວາມຄິດ ມັນບໍ່ແມ່ນຊານ ບໍ່ໄດ້ເຂົ້າຊານ. ເຫັນຄວາມເກີດດັບຍັງບໍ່ແມ່ນເຂົ້າຊານເດ້. ອັນນີ້ຄືການເພັ່ງຊານຊື່ໆ. ອັນນີ້ຄືການເພັ່ງຊານ ເພັ່ງຊານນີ້ຍັງມີເວທະນາຢູ່ໃດ໋. ສູງສຸດ 3-4 ຊົ່ວໂມງ ມັນກໍອີ່ມລະ. ອັນນີ້ການເພັ່ງຊານ ຄືມີສະຕິຢູ່ກັບລົມຫາຍໃຈ ມີສະຕິຢູ່ກັບຄວາມເກີດດັບ ຮູ້ເກີດ ຮູ້ເກີດດັບ ເກີດດັບ ເກີດດັບ. ອັນນີ້ຄືເພັ່ງຊານ ຄືການໄລຍະ ເຮົາຍັງມີສະຕິຢູ່ໃນຊານ ແຕ່ເກີດວ່າຊານດັບ ທີ່ຄູບາເຂົ້າແຕ່ລະຄັ້ງ ເຂົ້າໄປນັ່ງປຶບນີ້ ອິງ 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 ດັບປຶບ. ບາງຄັ້ງນະ ຝົນຕົກ ຟ້າຮ້ອງ ຟ້າຜ່າຕົ້ນໄມ້ນີ້ ນອນຢູ່ກາງຫົວໂພນນີ້ນະ ຕົ້ນໄມ້ລົ້ມ ຍັງບໍ່ມີຄວາມຮູ້ສຶກຫຍັງເລີຍ. ແຕ່ບັງເອີນຄູບາໄປ ມັນອີ່ມສຸກຫຼາຍນະ ປະຊ່ວງນັ້ນເກີດສັນຍາເກີດກັບຂຶ້ນມາ ຄິດຮອດໂຍມແມ່. ເມື່ອຄິດຮອດໂຍມແມ່ປຶບ ມັນມີຄວາມຈຳ ມັນກໍເລີຍດີດອອກປິ້ງອອກເລີຍ ຕົກປຶບ ລົມອັດຄໍປຶບ ນ້ຳຕາໄຫຼພຣວກອອກມາ. ໂອ້ຍ ຂ້ານ້ອຍມີບຸນປານນີ້ພຸ້ນບໍ? ນ້ຳຕາໄຫຼຟຶບ ຟຶບ ຟຶບ. ຕອນເຊົ້າໄປເລົ່າໃຫ້ໝູ່ກັນລະຍານະມິດຟັງ. ໂອ້ຍ ກັນລະຍານະມິດບອກວ່າ ເຈົ້າຕ້ອງເຮັດຕໍ່ ເຈົ້າຕ້ອງລຸຍຕໍ່ ເຈົ້າຕ້ອງເພີ່ມຄວາມພຽນຕໍ່. ຄົນ 100 ຄົນ 1000 ຄົນ ຊິຫາເຂົ້າແບບເຮົານີ້ບໍ່ມີ ລາວວ່າ. ຂ້ານ້ອຍກໍເຊື່ອ ເຊື່ອກັນລະຍານະມິດ ຄູບາກໍເຮັດຕໍ່ໄປອີກ. ເມື່ອຕໍ່ປຶບ ຕອນມື້ທີສອງມາ ຄູບາໄປນັ່ງໃນສາລາ ມັນດຶງຄູບາລົງ ຄູບາເລີຍປ່ອຍໃຫ້ກັນລະຍານະມິດນັ່ງຕໍ່. ຄູບາໄປນອນ ກັບມານອນ ນອນບໍ່ໄດ້ ເພາະວ່າມັນບໍ່ໃຫ້ນອນ. ມັນສະຕິມັນຕື່ນຕະຫຼອດ ມັນສະຫວ່າງຕະຫຼອດເລີຍ. ຄູບາກໍເລີຍຍ່າງຈົງກົມ ຍ່າງໄປຍ່າງມາ ຍ່າງໄປຍ່າງມາ 3-4 ຊົ່ວໂມງ ຮູ້ສຶກວ່ານ້ຳໜັກນີ້ບໍ່ມີໃນຮ່າງກາຍນີ້ ມັນຍ່າງຈັ່ງໃດກໍບໍ່ເມື່ອຍ. ຈົນ ອັນນີ້ເລົ່າມາຫຼາຍຄັ້ງແລ້ວ ຈົນຊິດຶງ ມັນຊິລອຍ ຍ່າງໄປຍ່າງມາ ຈົນດຶງເຄືອໄວ້ນະ ຈົນດຶງເຄືອໄວ້ ແລ້ວກໍ ແລ້ວທີນີ້ເຂົ້າໄປ ຕອນນັ້ນ ຊ່ວງນັ້ນຈຳພັນສາຢູ່ກາງຫົວໂພນ ຝົນຕົກຟ້າຮ້ອງ ມົດກໍຫຼາຍ ຢູ່ຮ່ວມກັບມົດ. ເມື່ອຕັ້ງສັດຈະແລ້ວກໍຢູ່ຫັ້ນຕະຫຼອດເວລາ 3 ເດືອນກວ່າໆ. ແລະຕອນເຊົ້າມາ ຄູບາເກີດສັງເວດ ເກີດສົງສານຜູ້ຄົນ. ຊ່ວງນັ້ນເຫັນເຂົາຫາມແບກຕິບເຂົ້າ ອາຫານການກິນ ໃສ່ຄຸໃສ່ຫຍັງມາລົງສັງຫັນ ຄູບານ້ຳຕາໄຫຼ. ພໍໄປບິນທະບາດ ໄປເຈີຍາດໂຍມ ຈັກຕອກ ແບກກ້າ ຄູບານ້ຳຕາໄຫຼ ສົງສານເຂົາ ເຫັນເຂົາ ສົງສານ ຢາກຊ່ອຍຜູ້ນັ້ນ ຢາກຊ່ອຍຜູ້ນີ້. ມັນເກີດຈິດນີ້ນະ ມັນຢາກສອນຢາກບອກ ແຕ່ຄູບາກໍມີສະຕິ ເກີດປີຕິອີ່ມເອີບຕະຫຼອດເລີຍ. ອັນນີ້ຄືປະຖົມຍະຊານຊ່ວງນັ້ນ. ຄູບາເພີ່ມຄວາມພຽນຂຶ້ນ ເພີ່ມຄວາມພຽນ ດັບ ດັບໄປ ດັບ ດັບ ຄູ່ມື້ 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 ຈົນດິ່ງລົງ ດິ່ງຂຶ້ນ ດິ່ງລົງ ດິ່ງຂຶ້ນ. ຊ່ວງນັ້ນໄປຖາມໃຜກໍຖາມບໍ່ໄດ້ ມີແຕ່ກັນລະຍານະມິດອົງໜຶ່ງ ທີ່ໄດ້ຊ່ອຍເວົ້າກັນ ຊ່ອຍປຶກສາກັນ ແລ້ວກໍປຶກສາກັບພໍ່ແມ່ຄູບາອາຈານ ໂທໄປຫາແດ່ ພໍ່ແມ່ຄູບາອາຈານກໍໂມທະນາສາທຸ. ແລ້ວໄປເຈີປະທານສົມບູນ ປະທານສົມບູນກໍແກ້ໃຫ້ ເວົ້າທ່ານັ້ນທ່ານີ້ ເພາະວ່າມີພໍ່ແມ່ຄູບາອາຈານ ປຽບກັບສະເໝືອນພໍ່ເລີຍ ແກ້ສະພາວະໃຫ້ລອດ. ແຕ່ຊ່ວງນັ້ນຄູບາສັດທາລົ້ນປ່ຽງ ເຕັມປ່ຽງ. ຄູບາອອກພັນສາແລ້ວ ຄູບາຈາລິກຕໍ່ໄປ ເຂົ້າປ່າເຂົ້າດົງ ເຂົ້າພີປະຊາຕໍ່ໄປ. ບາງມື້ນະຍາດໂຍມ ບາງມື້ນີ້ບໍ່ສັນຮອດເຂົ້າ ມັນອີ່ມ ຄວາມມັນອີ່ມເອີບໃນສະມາທິ. ບາງຄັ້ງນະ ຄັນມັນຂາດສະຕິນະ ເຮົາຈາລິກທຸດົງນີ້ ບໍ່ໃຫ້ມັນສັນເຂົ້າ ອະທິຖານໃນຈິດນີ້ ສາມມື້ ຄັນເຈົ້າຂາດຈິດບໍ່ຕ້ອງສັນເຂົ້າ ຈະບໍ່ມີຄົນໃສ່ບາດຮອດສາມມື້. ຊ່ວງນັ້ນມັນເຂົ້າຄູ່ມື້ ຄູ່ມື້ ໄປຮອດພູເຂົາຄວາຍ ດັບ ເຂົ້າພີປະຊາປຶບນີ້ ຫວບ ມັນເມື່ອຍແຮງ ບາງຄັ້ງນະ ເມື່ອຍແຮງ ຊົນປຶບ ໄດ້ນອນເຕັມທີ່ ຊົ່ວໂມງກວ່າ ມັນຕື່ນລະ ຈິດດວງນີ້ ມັນບໍ່ໃຫ້ນອນຫຼາຍຊົ່ວໂມງ ມັນຈະຕື່ນຕະຫຼອດເລີຍ. ໄປກາບປູ່ ປູ່ກໍເວົ້າທ່ານັ້ນທ່ານີ້ແກ້ໃຫ້. ແຕ່ວ່າອັດຕາໂຕນີ້ມັນສູງ ມັນບໍ່ຄ່ອຍຮັບຟັງດອກ. ຄົນທີ່ບຳເພັນພຽນພາວະນາຊ່ວງໜັກໆ ເຮົາຕ້ອງມີສະຕິຄຸມເດ້ ໃຫ້ມັນອ່ອນນ້ອມຖ່ອມຕົນຕະຫຼອດ ຢ່າໃຫ້ມັນແຂງກະດ້າງ. ຖ້າມັນແຂງກະດ້າງມັນຈະຫຼົງເດ້. ອັດຕານີ້ພາຫຼົງ ຫຼົງແລ້ວມັນຊິປ່ວງ ປ່ວງຫຍັງ? ຄືປ່ວງຫຼົງຕົວເອງ. ຕ້ອງພິສູດດີໆ. ຖ້າເກີດວ່າມັນຫຍັງ ຕ້ອງໄປເຊັກ ເຕືອນສະຕິວ່າມັນແມ່ນແທ້ບໍ່ ຕ້ອງໄປນອນພີປະຊາເບິ່ງ. ນີ້ ການຄູບາເຂົ້ານີ້ ເຊັກປະຈຳແຫຼະ ເຂົ້າພີປະຊາ ເຂົ້າຖ້ຳ ເຊັກເບິ່ງຈິດຂອງມັນ ເຊັກປະຈຳ ບໍ່ປະໝາດ. ມັນຊິຕົວະຫຍັງກໍແລ້ວແຕ່ ເຮົາໄປເຊັກເບິ່ງ ເຮົາເຫັນຈິດແລ້ວ ໂອ້ ສະແດງວ່າຕົວະ ສະແດງວ່າຈິດຕົວະ. ເຊັກເບິ່ງ ຖ້າເຮົາຍັງຢ້ານຜີຢູ່ ສະແດງບໍ່ແມ່ນ. ມັນຍັງຢ້ານຢູ່ ສະແດງວ່າຍັງບໍ່ແມ່ນ. ແຕ່ວ່າຄວາມຢ້ານຜີນີ້ ເຮັດໃຫ້ເຮົາໄດ້ສະມາທິ. ໂຕນີ້ແຫຼະ ນັກປະຕິບັດເຮົາຕ້ອງຄ່ອຍເຊັກມັນດຸໆເດ້. ໃຜມີສັດທາ ມີຄວາມພຽນ ມີຄວາມຕັ້ງໝັ້ນໃນລົມ ຜູ້ນັ້ນຈະເຈີລົມລະອຽດ ແລະ ຜູ້ນັ້ນຈະມີຄວາມສຸກ. ຖ້າຜູ້ໃດບໍ່ມີສັດທາ ບໍ່ມີຄວາມພຽນ ມີແຕ່ຢາກໄດ້ສະມາທິ ມີແຕ່ຢາກສະຫງົບ ມີແຕ່ຢາກໄດ້ຊານ ແຕ່ບໍ່ມີຄວາມພຽນ ແຕ່ບໍ່ມີສັດທາ ບໍ່ມີຄວາມຕັ້ງໝັ້ນໃນລົມ ພວກເຈົ້າຊິບໍ່ໄດ້ຫຍັງເລີຍ. ທາງຍ່າງຈົງກົມແຕ່ລະກຸດ ເຮົາພ້ອມກັນເຮັດແລ້ວລຽບຮ້ອຍໝົດແລ້ວ ມີແຕ່ມອບໃຫ້ກຸດ ໃຜປະຈຳຢູ່ກຸດໃດກໍໃຫ້ປັດ ໃຫ້ໄດ້ຍ່າງຈົງກົມແຕ່ລະກຸດເດີ ທຸກກຸດນະ ຊ່ວງເຂົ້າພັນສານີ້ ໂທລະສັບກໍບໍ່ໃຫ້ໃຊ້ ໃຫ້ຕັ້ງຄວາມພຽນທຸກອົງ. ຖ້າເຮົາບໍ່ຕັ້ງຄວາມພຽນ ບໍ່ມີສັດທາກິນແລະນອນ ພະລັງຈິດບໍ່ມີ ເຈົ້າກໍຊິເມື່ອຍຕະຫຼອດເດ້. ເຈົ້າບໍ່ສ້າງຕອນນີ້ ເຈົ້າລໍໃຫ້ບຸນມາຫາເຈົ້າ ລໍວາສະໜາມາຫາເຈົ້າ ບໍ່ມີແລ້ວ. ໃຫ້ເຈົ້າເຊື່ອໃນກຳ ເຊື່ອໃນເຫດການກະທຳ. ໃຜເຮັດແບບໃດກໍໄດ້ແບບນັ້ນ. ໃຫ້ເຊື່ອໃນການກະທຳ ເຊື່ອໃນກຳ. ເຮົາເກີດມາເປັນຄົນຍ້ອນຫຍັງ? ໃຫ້ເຮົາພິຈາລະນາດີໆໄດ໋. ຍ້ອນເຮົາມີບຸນ ຍ້ອນເຮົາເຄີຍສະສົມບຸນບາລະມີມາ ຍ້ອນເຮົາເຄີຍຮັກສາສິນ ບຳເພັນພຽນພາວະນາມາ ເຮົາຈຶ່ງໄດ້ພໍ້ ໄດ້ເກີດມາເປັນຄົນ ເຮົາຈຶ່ງໄດ້ພໍ້ພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ເຮົາຈະໄດ້ພໍ້ແສງສະຫວ່າງແຫ່ງພະທຳຄຳສອນ. ເຮົາຢ່າກັບໄປສູ່ທີ່ມືດເລີຍ ເປັນເປດ ເປັນສັດເດຍລະສານ ເປັນສັດນະລົກ ລາຄະ ໂທສະ ໂມຫະ ລະມັນ. ເຮົາມີກະຕັນຍູຕໍ່ບຸນ. ເຮົາເກີດມາເປັນຄົນແລ້ວ ເຮົາບໍ່ລືມບຸນ ເຮົາກໍເອົາບຸນຕໍ່ບຸນ. ຖ້າຜູ້ໃດລືມບຸນ ກໍຜູ້ນັ້ນບໍ່ເຂົ້າວັດ ບໍ່ເຂົ້າວາ ບໍ່ເຂົ້າຟັງພະທຳຄຳສອນ, ຜູ້ນັ້ນບໍ່ເຄີຍຮັກສາສິນ ບຳເພັນພຽນພາວະນາ. ຜູ້ນີ້ຄືຄົນລືມບຸນ ລືມບຸນວ່າຕົວເອງເຄີຍຮັກສາສິນ ບຳເພັນພຽນພາວະນາ ກ່ອນຈະໄດ້ເກີດມາເປັນຄົນ. ໃຫ້ພິຈາລະນາດີໆ ຍ້ອນຫຍັງເຮົາໄດ້ເປັນຄົນ? ຍ້ອນເຮົາເຄີຍມີບຸນ, ຍ້ອນເຮົາເຄີຍຮັກສາສິນ ບຳເພັນພຽນພາວະນາ, ຍ້ອນເຮົາກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ເປັນຜູ້ດີ, ເຮົາຈຶ່ງໄດ້ມາພໍ້, ເຮົາຈຶ່ງໄດ້ເກີດມາເປັນຄົນ, ເຮົາຈຶ່ງໄດ້ພໍ້ພະທຳຄຳສອນ. ພໍ້ພະທຳຄຳສອນແລ້ວ ເຮົາເອົາບຸນຕໍ່ບຸນ ແລ້ວເຮົາຈະໄດ້ໄປຕໍ່. ຖ້າເຮົາຊິ ຊາດນີ້ເຮົາຍັງບໍ່ສິ້ນ, ຖ້າໃຜບໍ່ມີບຸນນະ ບໍ່ຕໍ່ບຸນນະ, ໂອ້ຍ ເຈົ້າຊິຕົກລະກຳລຳບາກ, ຕົກໄປອີກຊາດໃດເດ້? ໃຜຊິກາຣັນຕີໃຫ້ເຈົ້າ? ນອກຈາກຈິດເຈົ້າເທົ່ານັ້ນ. ພິຈາລະນາດີໆ ກ່ອນຊິລົງມືກະທຳຫຍັງ, ພິຈາລະນາດີກ່ອນຊິເວົ້າຫຍັງ, ພິຈາລະນາດີກ່ອນຊິຄິດຫຍັງ. ເຮົາຢູ່ໃນໂລກນີ້ຮອດບໍ່ 100 ປີ? ເຮົາຢູ່ໃນໂລກນີ້ບໍ່ເຫິງນັກ, ເພາະວ່າຄວາມຕາຍມັນຕາມຄືເງົາ. ອຸປະມາອຸປະໄມວ່າເຮົາຂັບລົດນີ້ ເຮົາຕ້ອງຫຼຽວເບິ່ງກະຈົກເບື້ອງຂວາເບື້ອງຊ້າຍ, ເຮົາປ້ອງກັນບໍ່ໃຫ້ລົດເຂົາມາຊົນ. ຄືເຮົາມີສະຕິ ເຂົ້າໃຈບໍ່? ມີສະຕິຢູ່ກັບປັດຈຸບັນ, ບໍ່ຫ່ວງອະນາຄົດ ບໍ່ຫ່ວງອະດີດ, ມື້ຕໍ່ມື້, ຮັກສາສິນ ບຳເພັນພຽນພາວະນາມື້ຕໍ່ມື້. ມື້ນີ້ເຮົາເວົ້າດີແລ້ວບໍ່? ຄິດດີແລ້ວບໍ່? ກະທຳດີແລ້ວບໍ່? ເຮັດຂໍ້ວັດຕາມພໍ່ແມ່ຄູບາອາຈານບອກແລ້ວບໍ່? ນັ່ງສະມາທິຕາມພໍ່ແມ່ຄູບາອາຈານບອກແລ້ວບໍ່? ແນະນຳແລ້ວບໍ່? ຍ່າງຈົງກົມແລ້ວບໍ່? ຕັດໄວ້ຢ່າງໜ້ອຍໆ ຍ່າງຈົງກົມມື້ລະ 3 ຊົ່ວໂມງ, ນັ່ງສະມາທິເດ້ 3 ຊົ່ວໂມງ ໄດ້ແລ້ວບໍ່? ເຮັດແລ້ວບໍ່? ຖ້າໃຜມີສັດທາກໍເພີ່ມກວ່າຫັ້ນອີກ 4-5 ຊົ່ວໂມງ. ນອນໜ້ອຍ ກິນໜ້ອຍ ເວົ້າໜ້ອຍ ກະທຳຫຼາຍໆ, ຜູ້ນັ້ນນະຈະໄດ້ສະມາທິ ສະມະຖະ. ຖ້າຜູ້ໃດເວົ້າຫຼາຍ ກິນຫຼາຍ ນອນຫຼາຍ ຄວາມເສື່ອມມັນກໍມາເຢືອນເຮົາ. ມີແຕ່ຕົວະ ຕົວະນີ້ຄືຄວາມເສື່ອມມັນມາເຢືອນເຈົ້າໄດ໋. ເພາະສະນັ້ນເຮົາຢ່າປະໝາດເດີ. ຊ່ວງນີ້ ຊ່ວງເຂົ້າພັນສານີ້ ໃຫ້ຕັ້ງໝັ້ນໃນລົມ, ຕັ້ງໝັ້ນໃນຄຸນງາມຄວາມດີ, ຕັ້ງໝັ້ນໃນພະທຳຄຳສອນ. ບໍ່ຕ້ອງເຊື່ອຄູບາດອກ, ແຄ່ເຮັດແຕ່ລະມື້ ແຕ່ລະມື້ ເຈີຄວາມພຽນແລ້ວ ເຈີລົມລຽນແລ້ວ ເຮົາຄ່ອຍຄຸຍກັນເນາະ. ໂມທະນາສາທຸນຳທຸກອົງທຸກຮູບເດີ. ຂໍໃຫ້ຍາດໂຍມຜູ້ຢູ່ທາງບ້ານ ທາງອື່ນທາງໄກທາງບ້ານ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ເຫັນສັດຈະຄວາມຈິງໃນຊາດນີ້, ຂໍໃຫ້ເຈີຄວາມຈິງອັນສູງສຸດ, ເຮົາຈະໄດ້ພໍ້ແສງສະຫວ່າງແຫ່ງທຳເນາະ. ຂໍໃຫ້ທຸກຄົນທຸກຕົນ ຈົ່ງມີແຕ່ຄວາມສຸກຄວາມຈະເລີນດ້ວຍເຖີດ. ສາທຸ. ສາທຸ.